ທາຍສະບາຍດີຍາມເຊົ້າໆເດີທຸກຄົນເດີ. ມື້ນີ້ອອກມາໄຮ່ມານາ ມາລ້ຽງຄວາຍມື້ນີ້ນະ. ຫຼັງຈາກກັບຈາກໄປຫາຢູ່ຫາກິນຢູ່ພູສະແຮ່ ມື້ນີ້ກັບມາບ້ານມື້ນີ້ ກະຊິໄປຫາໜໍ່ໄມ້. ຫາໜໍ່ໄມ້ແກງງ່າຍນະມື້ນີ້. ກະດົນແລ້ວບໍ່ໄດ້ກິນແກງໜໍ່ໄມ້ນະ ມີແຕ່ໄປຫາກິນປູກິນປາ ກິນສັດປ່າມາຫຼາຍແລ້ວ. ມື້ນີ້ປ່ຽນລົດຊາດ ກິນອາຫານແບບບ້ານໆ ກິນອາຫານບ້ານນາມື້ນີ້ນະ. ກະຊິເອົາງົວຄວາຍ ເອົາຄວາຍໄປຜູກກ່ອນທຸກຄົນເດີ. ຄວາຍໄປຜູກໄວ້ແລ້ວເຮົາຈັ່ງໄປຫາໜໍ່ໄມ້ກັນ. ຄວາຍນີ້ກະເອົາມາຮອດນາແລ້ວກະໄດ້ຜູກໄວ້ ໂຕມັນເຍີນີ້ນະ. ຍັງເຫຼືອແຕ່ຄວາຍນ້ອຍສາມໂຕ ມີແຕ່ຜູ້ ແລະ ຊິເຮີຫຼານຜູ້ໜຶ່ງເຝົ້າທ່າ. ຂ້ອຍສາມຄົນນີ້ຊິເຮົາປ່າຫາໜໍ່ໄມ້ກ່ອນ. ຫຼານຊາຍຜູ້ໜຶ່ງລ້ຽງຄວາຍທ່າ. ບໍ່ ໄປເອົາໜໍ່ໄມ້ເພິ່ນເລີຍມື້ນີ້ນະ. ເອົາໜໍ່ໄມ້ໄຫຼບໍ່? ເອີ ເອົາໜໍ່ໄມ້ໄຫຼມາແກງມື້ນີ້ ມາແກງມາຕົ້ມນະ ເຍີະແນວເລີ ແມ່ນເຮັດກິນແນວນັ້ນ. ຊ່ວງ 2-3 ເດືອນກ່ອນນີ້ ຖືວ່າໜໍ່ໄມ້ນີ້ກໍເລີ່ມເກີດ ແຕ່ວ່າມາຮອດເດືອນນີ້ມັນກໍເປັນເດືອນ 10 ລາວນະ. ເຮົາໄປເບິ່ງນຳກັນວ່າມັນເອາະຫຼາຍສ່ຳເລີ. ມັດຄັກໆໄດ໋ເຮີ້ຍ. ເບິ່ງຄວາຍເດີ. ລ້ຽງຄວາຍໂຕ ແນມໄດ້ໂຕມັນນ້ອຍເດີ ຢ່າມັນລົງກິນເຂົ້າເດີ. ມື້ນີ້ກໍເປັນອີກມື້ໜຶ່ງທີ່ວ່າທ້ອງຟ້າແດດນະ ຝົນບໍ່ໄດ້ຕົກໄດ້ສອງມື້ແລ້ວທຸກຄົນ. ແດດແຕ່ເຊົ້າມື້ນີ້ນະ ກໍເໝາະສຳລັບການໄປຫາຢູ່ຫາກິນ. ຝົນຕົກ ຢ່າສອງສາມມື້ນ້ຳຫ້ວຍຫາກະລົງ. ພີ້ ເລາະອັນເທິງພີ້. ເລາະອັນເທິງພີ້ ພີ້. ດຽວເບິ່ງ ໄປທີ່ເລີທີ່ນັ້ນນະ ບ່ອນນີ້ມັນມື່ນ ເພາະວ່າມັນເປັນແກ້ງ. ແກ້ງໂຕນີ້ຖ້າວ່າເຮົາເຮັດໂຕ່ງ ຫຼືເຮັດຈິບນີ້ ອາດຈະໂອເຄເດ້ນີ້ ມັນມີນ້ຳໄຫຼປ່ອງດຽວ. ຊຸມຂ້ອຍມາຫາຊ່ວງເດືອນກ່ອນໆ ໜໍ່ໄມ້ນີ້ຫຼາຍໄດ໋ ແຕ່ວ່າມື້ນີ້ມີຫຼາຍໄປເລີຍແລ້ວ ເນື່ອງຈາກວ່າຊ່ວງເດືອນກ່ອນນະ ປະສົບພົບພໍ້ຊາວບ້ານເຂົາເຈົ້າຍັງດຳນາ ຍັງຄາເວະດຳນານະ ກໍເລີຍມີຜູ້ຫາ. ຫຼັງຈາກດຳນາແລ້ວ ໜໍ່ໄມ້ມັນກະມີຫຼາຍໄປເລີຍແລ້ວ ເນື່ອງຈາກວ່າຄົນມັນຫຼາຍ. ເຫັນບໍ່ ບ່ອນເຂົາເຈົ້າຂຸດ. ກໍໄດ້ສອງດົງໃນນັງ ເຫັນບໍ່ດົງຢູ່ເນີນະ? ຮະ? ໂອ້ ຍາວເນາະ. ເອົາດົງນັ້ນບັດນະ ໄດ້ລະ ເກືອບຕົກນ້ຳ. ເດືອນ 10 ແລ້ວລູກໄມ້ມັນກະມີຄ່ອຍຫຼາຍໄປເລີຍ. ຮອດເດືອນ 11 ນີ້ມັນກະໝົດລະ ລະດູລູກໄມ້ນະ. ດົງຫ່ຽວມັນກະໝົດ ເພາະວ່າຄົນມັນແລ້ວໄຮ່ແລ້ວນາ ແລ້ວເຂົາເຈົ້າຫາໜໍ່ໄມ້ຫຼາຍນະ. ຂ້ອຍຂຶ້ນໄປພູສັງແຮ່ຊ່ວງຫຼັງນີ້ ໂອ້ໂທ້ ໜໍ່ໄມ້ໄຫຼນີ້ກຳລັງຂຶ້ນຫ່ຽວ ຊອງຂະຍະຢູ່. ສິ່ງທີ່ເຮົາປະບໍ່ໄດ້ກໍຄືຢານາງ ເພາະວ່າແກງໜໍ່ໄມ້ຕ້ອງມີຢານາງ. ຢານາງນີ້ນອກຈາກແກງໜໍ່ໄມ້ແລ້ວເປັນສະໝຸນໄພ ສະໝຸນໄພພື້ນເມືອງ ທີ່ວ່າປູ່ຍ່າຕາຍາຍເຮົາເຄີຍນຳໃຊ້ ອັນເວລາພ້າຖືກມື ພ້າຖືກເສມສັບ ອຸບັດຕິເຫດຕ່າງໆ ທີ່ວ່າເລືອດຕົກຢາງອອກຢູ່ໃນຮ່າງກາຍເຮົາ ແລ້ວເຮົາສາມາດເອົາມາຫຍ້ຳ ເດັດເອົາເບີມັນນີ້ ເດັດເອົາເບີມາຫຍ້ຳ ຫຍ້ຳ ຫຍ້ຳ ແລ້ວເຮົາເອົານ້ຳໃຫ້ມັນອອກ ເຮົານ້ຳສີຂຽວມັນອອກ ແລ້ວໄປແປະໃສ່ບາດແຜ ແປະໃສ່ບາດແຜແລ້ວມັນຈະຫ້າມເລືອດ. ນີ້ໝາກສີດຳໆ ກິນເປັນບໍ່? ສຸກບໍ່? ຫຶ? ຫຍ້ຳກິນເລີຍແຫຼະ. ເອີ ນີ້ມາໄປເລີຍເດ້ ນີ້ເດ້. ໂອ້ ມາຊົມຊື່ນອັນນີ້. ມາຊົມຊື່ນ ບ້ານຊົມຊື່ນ ມານີ້ສີຊົມໆ. ຕົ້ນຫວານກໍຫວານ. ເອີ ມາຊົມຊື່ນຫຼືມາເມົາ? ມາເມົາ. ມາເມົາບໍ່? ທາງກົກຕົວນັ້ນໝາກໃຫຍ່. ມາເມົາໜ້ອຍ. ເອີ້ນມາເມົາ. ອັນໝາກເມົາຕົວນະ ລອງກິນຕອນນະກໍໝາກບັກໃຫຍ່. ຫວານໆ. ມັນກໍເປັນນົກກິນໝາກໄມ້ແລ້ວຊຸມເຮົາບັດນີ້. ກິນນີ້ປະຈະແລໄດ໋ ປະດຳອີໆ ດຳປີໆ. ເຊເລີອາມດູປະນະ ເອີ ປະດຳແລ້ວ. ດຳແທ້ ມືມັນແຕະໃສ່ມືນີ້ກໍສີອິດໄປເລີຍ ສີອິດໄປຕາມສີໝາກໄມ້ນີ້ແຫຼະ. ມັນແຊບ ຫວານໆ ຫວານໆ ສົ້ມໆ ທຸກຄົນນະ. ແຊບເນາະ. ຈຳພວກເຈົ້າຈັ່ງກິນເນາະ ຈຳພວກນົກໜູຈັ່ງກິນ. ໄປ ໄປຫາໜໍ່ໄມ້ໄປ ຫາໜໍ່ໄມ້ເລາະແຄມຫ້ວຍ ມື້ນີ້ມີໄດ້ຫຼາຍລະ ເນື່ອງຈາກວ່າມັນຄືນາ ຄືນາແລະຄົນມາຫາຫຼາຍ. ຍ້າຍບ່ອນກ່ອນບັດ ໄປຫາບ່ອນໄກກ່ອນ ພຸ້ນແຫຼະ ເລາະໄປທາງໜ້າໄປເລື້ອຍໆ. ນີ້ເດີນໜ້າເດີນຮື ສອງສາມເດີນຕໍ່ໜ້າໄປ ຈະໄດ້ກິນໜໍ່ໄມ້ຖົງແລ້ວບາດນີ້ ໜໍ່ໄມ້ຖົງທີ່ເຮົາເຮັດໄວ້ຫັ້ນ. ຄືຊົນເຜົ່າບຣູເຂົາເຈົ້າກະ ຢູ່ບ້ານຊົນເຜົ່າບຣູເຂົາເຈົ້າເຮັດໜໍ່ໄມ້ແຫ້ງຕາກໄວ້ ເຮົາກະເອົາໜໍ່ໄມ້ແຫ້ງໂຕນັ້ນມາເປັນອາຫານໃນຍາມໜ້າແລ້ງນະ. ໂອ້ ເຂົ້ານີ້ງາມເນາະ ຂຽວທຸ່ມ ກົມໝານເລີຍໄດ໋. ເຄີຍອອກແລ້ວ ອາດຈະຕົ້ນເດືອນ 11 ກໍໄດ້ກ່ຽວນະ ເຂົ້ານະ. ເອົາບໍ່ ເຂົາຄືມີເອົາ ແປນປາຍ. ຕົວນັ້ນ ຕົວນັ້ນສັບເອົາ ກຽມນະ ປາເຂົ້າມາສອງ. ເຫຍື່ອຫຼາຍກໍມີແລ້ວ ມີແຕ່ຊ່ຳນີ້ແຫຼະ. ມີແຕ່ມົດ ມົດງາມ. ລົງເຍີະເນາະນາງເນາະ. ໂອ້ ຄັນຄ້າຍກວ່ານັ້ນ. ໂອ້ ສຽງເລີກດີ ມັນຢູ່ໃນ. ອຶບ ໃນການຫາໜໍ່ໄມ້ຍາມນີ້ນີ້ ມັນຄ່ອຍມີແຫຼະ ໂຕມັນໂດງທີ່ວ່າມັນພົ້ນຂຶ້ນມາແຕ່ໜ້າດິນນະ. ມີກະມີຫຼາຍແລ້ວ ສ່ວນຫຼາຍກະເປັນໜໍ່ໄມ້ເຫວ. ອ້າວ ພະແນກຊ້ອມ. ທີ່ຊຸມເຮົາເຫັນນີ້ແມ່ນຕົ້ນໄມ້ກະທ້ອນນັ້ນນີ້. ໄມ້ກະທ້ອນນີ້ເປັນຕົ້ນໄມ້ທີ່ວ່າ ເປັນຕົ້ນໄມ້ຊະນິດໜຶ່ງທີ່ວ່າມີຄວາມງາມ. ລາຍມັນນີ້ເປັນລາຍດຳ ລາຍດຳນີ້ງາມເດ້ ຄ້າຍໆຄືໄມ້ມູນນະ. ເຮົາໄປເຮັດເສົາເຮືອນ ແກ່ນມັນຈະແຂງໄມ້ນີ້ ແລ້ວກໍມີນ້ຳໜັກສູງ ເໝາະສຳລັບເຮັດເຮືອນແປ້ນນະ. ອ່ະ ຕອນນີ້ເຮົາເດີນມາຮອດກໍໜໍ່ໄມ້ກະສະ. ກໍໜໍ່ໄມ້ກະສະນີ້ມັນ ມາເຫັນກໍນີ້ມັນເປັນລຳງາມ ກໍເລີຍຊິເອົາ ຊິຂຶ້ນໄປຕັດເອົາ ແລ້ວຊິເອົາເມືອຈັກເຕາະ ເຮັດຕອນນະ ເພາະວ່າເດືອນ 11 ນີ້ປາຊິລົງ. ໄມ້ນີ້ກະ ເຮົາເອົານີ້ກະມີແມ່ນການທຳລາຍໄດ໋ ເນື່ອງຈາກວ່າອາຍຸການມັນພໍພຽງແຕ່ 3 ຫາ 5 ປີເທົ່ານັ້ນ ໄປຕາມອາຍຸການຂອງມັນນະ. ສະນັ້ນ ເຮົາເອົາກະຕາຍ ມີເອົາກະຕາຍນະ ໄມ້ອັນນີ້ຮະ. ປະເພດໄມ້ປ້ອງນີ້ມີອາຍຸມັນມີຍືນນະ. ເຮົາຈະເອົາໄປເຮັດ ໄປສານເຄື່ອງຮັບໃຊ້ໃນການຫາຢູ່ຫາກິນກ່ອນ ເອົາໄປສານຊ້ອນ ເອົາໄປເຮັດໂຕ່ງເຮັດຫຼີນະ. ເອົາລົງໄປນີ້ງ່າຍກວ່ານີ້. ຂາມານີ້ມີໜັກ ບັກຂາເມືອລະໜັກ ທັງໜໍ່ໄມ້ທັງໄມ້ບາດນີ້. ເບິ່ງ ໄດ້ຫຼາຍສ່ຳເລີມື້ນີ້. ນີ້ ເກືອບເຕັມກະຕ່າ ຮ້ອນກະຕ່າຂຶ້ນມາໜ້ອຍໜຶ່ງ. ນີ້ ນີ້ຜົນງານມື້ນີ້ຫາໜໍ່ໄມ້ ອັນນີ້ກະຢານາງ. ຫຶ ໜັກບໍ່? ເກືອບມີຮອດເຖິງ. ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ມາຮອດເຖິງຮຽບຮ້ອຍທຸກຄົນເອີຍ. ພັກຜ່ອນຈັກໜ້ອຍກ່ອນ. ມື້ນີ້ຊິເມືອແກງໜໍ່ໄມ້ຢູ່ບ້ານມື້ນີ້ ເພາະວ່າຢູ່ນານີ້ເຮົາບໍ່ໄດ້ຖືອຸປະກອນອອກມາ ຖ້ວຍໝໍ້ຢູ່ບ້ານໝົດນະ. ນາກັບບ້ານນີ້ກໍບໍ່ໄດ້ໄກກັນປານໃດ ປະມານ 500 ແມັດ ມີຮອດຫຼັກນະ. ກະຍ່າງໄປຄາວດຽວກໍຮອດ. ຊິເມືອແກງກິນຢູ່ເຮືອນມື້ນີ້ນະ. ຜັກແວນ ອັນນີ້ຄືຜັກແວນ. ຜັກແວນນີ້ເຮົາໄປກິນກັບແກງໜໍ່ໄມ້ ຫຼື ຊຸບໜໍ່ໄມ້ກໍແຊບໄດ໋. ແຕ່ມັນ ຍາມນີ້ມັນຈະແກ່ແລ້ວ. ຊິເລີ ຜັກສະແງງ ມີຜັກສະແງງ ຜັກເບບ. ເອົາສ່ຳນີ້ກ່ອນ ເອົາພໍໄດ້ກັບ. ໄດ້ເພີເລີ ກົບຮີດ. ອັນນີ້ເຂົາເອີ້ນວ່າກົບຮີດ. ຊື້ໃໝ່ພີ່ນະ. ໂອ້ ຄັນຄະ ອັນນີ້ນະເອົາມື. ເມື່ອເລີກໜັງແລ້ວປີ້ງ ເປັນອາຫານທີ່ວ່າແຊບ. ອັນນີ້ກົບຫີດ ເຮົາຕ້ອງເລີກໜັງ ລອກໜັງມັນອອກໄດ໋. ຖ້າວ່າມີລອກໜັງມັນອອກນີ້ ໂອ້ຍ ຢາງມັນຖືກໂຕນີ້ ກິນທັງໂຕນີ້ລະອັນຕະລາຍ. ບາງຄົນກໍອາດຈະວ່າມັນເປັນສັດທີ່ວ່າເບີ ແຕ່ວ່າຖ້າເຮົາເອົາໜັງມັນອອກໝົດ ແລ້ວກໍເອົາຂີ້ ເອົານ້ຳມັນມັນອອກ ກະເອົາບີມັນອອກນະ ເອົາແຕ່ຊີ້ນມັນ ຕັບມັນ ເຮົາໄປປຸງເຮັດກິນ ປີ້ງກິນແຊບ. ຮະ ບາດນີ້ໄປເອົາມາລິນໄມ້ກ່ອນ. ມາລິນໄມ້ກໍຢູ່ເດີໜ້າເດີ ມາລິນໄມ້ນະ ເອົາມືເຜົາກິນກັບແກງໜໍ່ໄມ້. ແມ່ນແກ່ເບິດແລ້ວບໍ່? ໂອ້ຍ ພໍດີ ພໍດີ ພໍດີກິນ. ນີ້ເດ້ມາລິນໄມ້ ມີຢູ່ສາມໝາກ ສີ່ໝາກ. ບໍ່ໄດ້ທຸກຄົນເອີຍ. ອັນນີ້ຄືມະລິນໄມ້ ມະລິນໄມ້ນະ. ໂຕນີ້ແກ່ແລ້ວ ໂຕໃຫຍ່ນີ້. ນີ້ເດ້ທຸກຄົນເດ້. ອັນນີ້ມະລິນໄມ້ ບ້ານເຮົາເອີ້ນມະລິນໄມ້. ພີ່ນ້ອງຊາວໄທກໍຄືຊິເອີ້ນຄືກັນນະ ມະລິນໄມ້ນີ້ ເອົາມືເຜົາແລ້ວເຮົາກິນກັບແຈ່ວປາ ແຈ່ວປາ ແຈ່ວຂຽດ ປົ່ນປາ ປົ່ນຂຽດນີ້ນະ ແກງໜໍ່ໄມ້ ຊຸບໜໍ່ໄມ້ ລົດຊາດມັນຈະເປັນຂົມໆ ກິນກັບລາບ ກິນກັບກ້ອຍ ເໝາະອຳລຳໂຕນີ້ນະ. ໂຕນີ້ຈະເປັນດອກມັນ ດອກມັນນີ້ເປັນລົດຂົມກວ່າ ຂົມກວ່າໂຕໝາກມັນໄດ໋ ໂຕນີ້ໄດ໋ ລົດຊາດຂົມກວ່າມະລິນໄມ້. ອັນນີ້ຄືດອກມະລິນໄມ້ນະ. ອັນນີ້ເອົາມືເຜົາປີ້ງ ຂ້າງໄຟໃຫ້ມັນຊິຍຸບໆໜ້ອຍໜຶ່ງກະກິນໄດ້ເລີຍໂຕນີ້. ບາງຄົນກະເອົາໄປໜຶ້ງ ອີງຕາມຄວາມມັກຂອງໃຜມັນນະ. ແຕ່ສຳລັບຂ້ອຍນີ້ເອົາມືຂ້າງໄຟ ມືຂ້າງໄຟ ໃຫ້ມັນຊິຍຸບໆໜ້ອຍໜຶ່ງ ຂ້ອຍກະກິນເລີຍໂຕນີ້ນະ. ຂົມເທື່ອແຮງມັກຂ້ອຍນີ້ນະ. ໄດ້ມາແລ້ວ ອາຫານຈາກທຳມະຊາດນະ ຢູ່ເດີໜ້ານີ້ແຫຼະ ຫົວໄຮ່ປາຍນານີ້ ເອົາມືປຸງແຕ່ງ ເອົາມືເຮັດກິນບາດນີ້. ໂອເຄ ອັນນີ້ຄືຄັນຄະ ກະເລາະໜັງອອກໄປແລ້ວ ກະຈະໄດ້ປະມານນີ້ ໄປທາເກີ ຫຼື ເອົາເຊື້ອຮັງມັນສົ້ມ ຮັງມັນແດງຫັ້ນນະ ເຊື້ອຮັງມັນແດງ ງຽວເຊື້ອນີ້ໄປປີ້ງ ລົດຊາດຖືວ່າສຸດຍອດເລື່ອງຄວາມແຊບ. ໃນການແກງໜໍ່ໄມ້ມື້ນີ້ ພວກເຮົາຊິມີໄດ້ຜ່າ ຜ່າຢູ່ ຜ່າໜ້ອຍໜຶ່ງ ແລ້ວກະເຮົາຈະທຸບ. ເຫດຜົນທີ່ວ່າທຸບນີ້ ຂ້ອຍມັກກິນແກງໜໍ່ໄມ້ ເອົາສາຍທຸບ ທຸບໃຫ້ມັນເປະໆ ແນວນີ້ລະ ເຄື່ອງປຸງມັນເຮົາດີນະ ເຄື່ອງປຸງມັນເຮົາກັບເນື້ອໜໍ່ໄມ້ດີ ເວລາກິນມັນຈະແຊບ ແຊບກວ່າໜໍ່ໄມ້ເຮົາຜ່າ ເພາະວ່າຂຶ້ນປາແດກ ຂຶ້ນແປ້ງນົວ ໝາກເຜັດ ກິນແລ້ວມັນເຮົາ ທຸບເນື້ອມັນ ເນື້ອມັນຈະນຸ້ມໆ. ໝໍ້ເຮົາເລີ່ມນ້ຳຮ້ອນແລ້ວ ລຸຍເລີຍບາດນີ້. ເວລາໃນຕອນນີ້ກໍ 11 ໂມງປາຍໆນະ ກໍພໍດີເຍີະເຂົ້າທຸກຄົນເດີ. ໜໍ່ໄມ້ທຸບມື້ນີ້ ຫວັງວ່າສີມືຂອງເຈົ້າຂອງເອງ ຈັກລະເປັນແນວໃດລະ ບໍ່ໄດ້ແກງເຫິງແລ້ວນະ. ໂອ້ ພໍດີເຕັມໝໍ້ເນາະ ຍັງຜັກສະແງງນີ້ ຍັງໄດ໋ ຍັງເຄື່ອງປຸງມັນນີ້ ກະພໍດີເຕັມເລີຍ. ຄືມີຕຳເອົາ ຍ່ອງເອົາມັນຈັ່ງແຊບ. ຕຳເອົາມັນເປັນແນວໃດ? ຄວາມແຕກຕ່າງມັນເປັນແນວໃດ? ຕຳເອົາມັນແຊບ. ມີແຊບ ກະດຽວວ່ານ້ຳສີຂຽວເອົາຄືກັນ. ຄືກັນ ກະມັນບໍ່ຂຸ້ນຄືຕົວນີ້. ເອີ ຄັນເຮົາຍ່ອງເອົາມັນອອກໝົດບໍ່? ແມ່ນ. ອໍ ອັນນີ້ເຫດຜົນຂອງການຍ່ອງຍານາງ ບ້ານຂ້ອຍເອີ້ນຍ່ອງເດ້ ບາງຄົນກະເອີ້ນຍ່ອງ ຍ່ອງຍານາງ. ເວລາເຮົາຍ່ອງມັນຈະນ້ຳຂຽວມັນຈະອອກໝົດນະ ຈະເຫຼືອແຕ່ກ້າງ. ຖ້າວ່າເຮົາຕຳມັນກະເຮັດໃຫ້ເປັນຂີ້ຄຸຍນະ ແລ້ວກະມັນ ອັນນີ້ໃຄ່ໄດ້ເຮົາຍ່ອງນະ ເອົາແຕ່ນ້ຳມັນ ເຮົາກະບໍ່ໄດ້ກັ່ນຕອງຫຼາຍເທື່ອ. ຕຳເຂົ້າເບີເສີມຄິດເລີຍນະ. ໂອ້ໂຫ ໃສ່ໂຕກະຈະບໍ່ທັນຜັກກະແຕະ ຈັ່ງຊິໄດ້ອັດໃສ່ ມັນຈື່ນກວ້າງ ມັນກະຈະບໍ່ອັດຢູ່ຂ້າງໜ້າ. ນີ້ໂຕມັນກະບໍ່ໄດ້ກວ້າງ ເຕັມອັນນັ້ນນີ້ ກະແຕະໃສ່ຖົງນີ້ ໃສ່ຕິດກັບຫຍ້ານີ້ໂລດແຫຼະ. ຟອງນົມ ເອົາເອງນະບັດນີ້. ອ້າວ ຂັ້ນຕອນສຸດທ້າຍໄດ໋ນີ້ ຄືຜັກສະແງງ. ແຊບບໍ່ນາງ? ຊີມແລ້ວບໍ່? ໄດ້ເວລາກິນເຂົ້າທ່ຽງແລ້ວບາດນີ້ທຸກຄົນເອີຍ. ພໍດີ 12 ໂມງປາຍ ທຸກຄົນຫິວເຂົ້າເບິດ. ເມນູກະມີແກງໜໍ່ໄມ້ ແກງປານະ ປະເພດຜັກກະຈະມີຜັກຂົບເຂບກັບຜັກແວ່ນ ແລ້ວກະໝາກລິນໄມ້ ຕາມໄປດ້ວຍໝາກກະຖິນ. ມາເດີທຸກຄົນເດີ ກິນເຂົ້າເດີບາດນີ້ເດີ. ນີ້ເຂົ້າງ່າຍ ແກງໜໍ່ໄມ້. ແມ່ນ ໄປເອົາເປ້ກ່ອນ ນີ້ກຳລັງມາເລີຍ. ແກງເອງແຊບເອງ. ເອີ້ນຢູ່ ມາເປ້ຈັນດາເອີຍ. ມາຕຳເກີນ ນ້ອງເຕົາເລ້ງນີ້ກົບ. ມື້ນີ້ກິນເຂົ້າງ່າຍຢູ່ເຮືອນມື້ນີ້ ບໍ່ໄດ້ກິນຢູ່ຖຽງນານະ. ໂອ້ ຜູ້ນ້ອຍນີ້ມາແລ້ວ. ເອີ້ນມາເດີ ມາເດີ ມາປະຂະໜົມມາແລ້ວ. ເອີ ຮະ ເຮໂລ ເຢາະເຂົ້າບໍ່? ຫື ເຢາະເຂົ້າບໍ່? ໄວເລີຍ ງານໄວນະ. ຮອດຮຽບຮ້ອຍ. ລູກສາວໄດ໋ນີ້ ນ້ອຍໆນີ້. ກິນບໍ່? ເອົານີ້ບໍ່? ຄລຳ ຄລຳ. ມື້ນີ້ພາເຂົ້າຮີ້ ມື້ນີ້ເຕັມພາເຂົ້າ. ຫຼັງຈາກກິນເຂົ້າອີ່ມນີ້ແລ້ວ ກໍຊິອອກໄປລ້ຽງຄວາຍຢູ່ນານະ ແລະ ສຳລັບວິດີໂອນີ້ກໍຂໍປິດຄລິບສ່ຳນີ້ກ່ອນທຸກຄົນ. ວິດີໂອໜ້າຈຶ່ງພົບກັນໃໝ່ເດີທຸກຄົນເດີ. ຂອບໃຈທີ່ຕິດຕາມນະ. ວິດີໂອນີ້ໄປກ່ອນທຸກຄົນ. ບາຍບາຍ.